ມະນຸດເປັນສັດທີ່ສະຫຼາດ, ສະຫຼາດຈົນສາມາດຕົວະຕົວເອງໄດ້. ຫຼາຍຄັ້ງທີ່ເຮົາມັກຢູ່ໃນຄວາມສຳພັນທີ່ມັນອຶດອັດ ແລະກະກັງວົນ ຫຼືວ່າທຸກໃຈ ເສົ້າໃຈກໍແລ້ວແຕ່, ແຕ່ວ່າມະນຸດຫຼາຍຄັ້ງໃດທີ່ເຮົາບໍ່ຢາກຈະເສຍຄວາມສຳພັນນັ້ນໄປ, ບໍ່ຢາກຈະໃຫ້ຄົນຄົນນັ້ນຈາກໄປ, ທັງໆທີ່ເຮົາຫັ້ນເຈັບ. ຍ້ອນຫຍັງ? ເພາະວ່າມະນຸດເປັນສັດທີ່ເວລາລົງທຶນອີ່ຫຍັງໄປແລ້ວ ຈະບໍ່ຍອມຂາດທຶນ ແລະກະມັກເສຍດາຍ. ຄື ໜຶ່ງ ເສຍດາຍເວລາ, ເວລາທີ່ຄົບກັນມາມັນບໍ່ມີຄ່າເລີຍຫວາ. ສອງ ຄວາມຮູ້ສຶກ, ຄວາມຮູ້ສຶກຫ່ວງໃຍ, ຮູ້ສຶກຮັກ, ຮູ້ສຶກຄິດຮອດ ອີ່ຫຍັງກໍແລ້ວແຕ່ທີ່ມັນໃຫ້ໄປແລ້ວບໍ່ຢາກເອົາກັບຄືນ. ສາມ ເສຍດາຍເງິນ, ເວລາທີ່ໄປໃສນຳກັນກໍຕ້ອງຊື້ເຄື່ອງກິນເຂົ້າອີ່ຫຍັງກັນເປັນທຳມະດາ, ເຊິ່ງມັນເປັນປົກກະຕິຂອງຄວາມສຳພັນຢູ່ແລ້ວ. ແຕ່ວ່າມະນຸດລືມເບິ່ງອີກຢ່າງໜຶ່ງໃນສິ່ງທີ່ເຮົາໄດ້ມາ ກໍຄືໄດ້ຮຽນຮູ້ວ່າແທ້ຈິງແລ້ວເພດກົງກັນຂ້າມເຂົາເປັນແນວໃດ, ເຂົາຮູ້ສຶກຈັ່ງໃດ, ແລະກະໄດ້ເຂົ້າໃຈວ່າແທ້ຈິງແລ້ວມະນຸດມີການປ່ຽນແປງຢູ່ຕະຫຼອດເວລາ ແລະໄດ້ເຂົ້າໃຈເຖິງຄວາມຮັກແທ້ຈິງແລ້ວເປັນແນວໃດ, ໄດ້ເຂົ້າໃຈເຖິງຄວາມຮູ້ສຶກຂອງອີກຝ່າຍ, ໄດ້ເຂົ້າໃຈເຖິງຄວາມຮູ້ສຶກຂອງຕົວເອງວ່າ ນີ້ມັນກໍບໍ່ແມ່ນຄວາມຮູ້ສຶກທີ່ຂ້ອຍຕ້ອງການແທ້. ສາມ ໄດ້ມີໂອກາດພັດທະນາຕົວເອງ. ແນ່ນອນຢູ່ແລ້ວວ່າເວລາທີ່ເຮົາຄົບກັບໃຜຫຼາຍໆຄັ້ງທີ່ເຮົາຮູ້ສຶກວ່າຕົວເອງຍັງດີບໍ່ພໍ, ເຮົາກໍໄດ້ມີໂອກາດທີ່ຈະກັບມາຢູ່ກັບຕົວເອງ ເພື່ອມາພັດທະນາ ແລ້ວກະມາສ້າງໃຫ້ຊີວິດຕົວເອງມັນດີຂຶ້ນກວ່າເກົ່າ ເພື່ອເຮົາຊິໄດ້ໄປເຈີກັບຄົນທີ່ດີກວ່າ. ແຕ່ວ່າມະນຸດບາງຄົນກັບຍອມຈົມຢູ່ກັບຄວາມທຸກ ຄວາມຮູ້ສຶກແບບນັ້ນ ທັງໆທີ່ຮູ້ວ່າມັນບໍ່ດີ ແຕ່ກໍຍັງຢູ່. ເວລາບໍ່ໄດ້ຕັດສິນວ່າເຈົ້າຮັກກັນຫຼາຍ ຫຼື ເຈົ້າຮັກກັນໜ້ອຍ. ຖ້າເຮົາຄິດວ່າເຮົາຮັກເຂົາ ແລ້ວເຮົາຢູ່ນຳເຂົາ ຕ້ອງໃຊ້ເວລາຊິຫວາ. ຖ້າເຮົາຮັກເຂົາແລ້ວເຮົາທຸກ ມັນບໍ່ແມ່ນຮັກ. ຖ້າເຮົາຮັກເຂົາແທ້ໆ ເຮົາປ່ອຍເຂົາໄປ ເພາະວ່າເຮົາຍັງຮັກຕົວເອງບໍ່ພໍ. ຖ້າເຮົາຮັກຕົວເອງພໍ ເວລາທີ່ເຮົາຮັກເຂົາ ເຮົາຈະບໍ່ທຸກ. ຖ້າເຮົາຮັກຕົວເອງບໍ່ໄດ້ ແລ້ວເຮົາຊິໄປຮັກໃຜໄດ້? ຂະໜາດຕົວເອງເຮົາຍັງບໍ່ຮັກຕົວເອງເລີຍ, ຍັງປະໃຫ້ຕົວເອງອົມກັບຄວາມທຸກ, ຍັງຈົມກັບຄວາມໂສໂຄກເລີຍກໍວ່າໄດ້. ແຕ່ວ່າສຸດທ້າຍຂ້ອຍກໍຢາກຝາກວ່າ ສຳລັບໃຜທີ່ຢູ່ໃນຄວາມສຳພັນໃດ, ບໍ່ວ່າຈະເປັນໃນຄວາມສຳພັນທີ່ດີ ຫຼື ບໍ່ດີ ຫຍັງເສົ້າຫຍັງກໍແລ້ວແຕ່ ກໍຍິນດີນຳ. ແຕ່ວ່າຄົນທີ່ເມື່ອຍກັບຄວາມສຳພັນ ຢາກໃຫ້ລອງກັບມາຢູ່ກັບຕົວເອງ, ລອງຄິດທົບທວນເຖິງສິ່ງທີ່ຜ່ານມາວ່າ ມັນແມ່ນແທ້ຫວາ? ມັນແມ່ນເດສຕິນີຂອງເຮົາແທ້ຫວາ? ທີ່ເຮົາຕ້ອງມາພົບກັບຄູ່ແບບນີ້, ຄູ່ສຳພັນແບບນີ້, ເພາະວ່າຄົນອີກຫຼາຍໆຄົນທີ່ຍັງຖ້າເຈົ້າຢູ່, ມັນເປັນສະໝອງທີ່ມັນຕົວະເຮົາຊື່ໆວ່າ ເຮົາຂາດຄົນຄົນນັ້ນໄປແລ້ວເຮົາຊິຢູ່ບໍ່ໄດ້, ເຮົາຂາດຄົນຄົນນັ້ນໄປແລ້ວເຮົາຊິຕ້ອງຂ້າໃຈຕາຍ. ແທ້ຈິງແລ້ວມັນບໍ່ແມ່ນ, ມັນເປັນພຽງແຕ່ສະໝອງຕົວະຕົວເອງວ່າ ເຮົາມັກຄວາມຮູ້ສຶກແບບເຈັບແບບນັ້ນ, ເຮົາຢາກຢູ່ກັບຄວາມເຈັບແບບນັ້ນ. ຖ້າເຈົ້າຍັງຢາກຢູ່ກັບຄວາມເຈັບປວດແບບນັ້ນ, ທຸກການຕັດສິນໃຈຂຶ້ນກັບຕົວຂອງເຈົ້າເອງ, ເພາະວ່າຄົນທີ່ຈະເລືອກກຳນົດໂຊກຊະຕາຂອງເຈົ້າໄດ້ ບໍ່ມີໃຜນອກຈາກຕົວຂອງເຈົ້າເອງ.